ອັນນີ້ກະມາຢູ່ໃນອຸດົມຟາມນະ ອັນນີ້ກະມາອັບເດດເນາະ ສະຖານະໃນຕອນນີ້ກະຈະເປັນການອັບເດດສະຖານະພໍ່ພັນເນາະ ເປັນພໍ່ພັນຕົວໃໝ່ເນາະ. ອັນນີ້ຈະຖືວ່າເປັນສາຍປໍວຸດເນາະ. ເປັນຫຍັງຈຶ່ງເລືອກປໍວຸດ ກະຖືວ່າເນາະ ສາຍນີ້ເປັນແບບສາຍພັນທີ່ຫຼາຍໆຄົນເຂົາເລືອກທີ່ຈະໃຊ້ ເພາະວ່າເປັນຫຍັງ ບໍ່ວ່າຈະເປັນພື້ນຖານໃຫ້ແຕ່ລະສາຍ ກໍຄືສຳລັບຂ້ອຍເຮັດເນາະ ກ່ອນອື່ນກໍຄືຂ້ອຍເຮັດພັດທະນາເປັນສາຍມ້າຕີມ້າເນາະ. ມ້າຕີມ້າກໍຄືແບບມັນສາຍທີ່ວ່າມັນມີແນວທາງຊັດເຈນຢູ່ລະ ສຳລັບສາຍນີ້ ມັນເປັນແບບສາຍຍອດຮິດເນາະ. ແລ້ວຄວາມຍອດຮິດມັນກໍຕ້ອງມີສາຍພັນທີ່ວ່າຍອດນິຍົມ ກໍຄືທາງປໍວຸດເນາະ ທີ່ເລືອກເອົາມາກໍຄືເປັນລູກຊາຍຂອງແຣດຟອດເນາະ ທີ່ເອົາມາໃຊ້ເນາະ. ກະສະຖານະຕອນນີ້ກໍຖືວ່າໄດ້ 4 ເດືອນແລ້ວເນາະ 4 ເດືອນແລ້ວ ກະຖືວ່າໃກ້ຈະໄດ້ໃຊ້ງານລະ. ກະຖືວ່າມາອັບເດດເນາະ ອັນນີ້ກໍຈະເປັນລົງທາງຢູທູບເນາະ ອັນນີ້ກໍຈະເປັນການອັບເດດລົງທາງນີ້ເນາະ ເພື່ອເປັນການປະຊາສຳພັນເນາະ. ກະມາແນະນຳເນາະ ສຳລັບສາຍນີ້ກໍຄືຖືເປັນສາຍຍອດຮິດທີ່ຫຼາຍໆຄົນອາດຈະຮູ້ຈັກ ຫຼືບາງຄົນໃນລາວກໍອາດຈະໃຊ້ໜ້ອຍເນາະ ແຕ່ກໍຄືມັນເປັນພື້ນຖານໃຫ້ຫຼາຍໆໂຕທີ່ວ່າເປັນຍອດໄກ່ ຫຼືຕ່າງໆຫັ້ນນະ ມັນຄືສຸດຍອດເນາະ. ຂ້ອຍກໍເລີຍເລືອກສາຍນີ້ມາ ເລືອກແບ່ງສາຍນີ້ນຳເຂົ້າມາເພື່ອພັດທະນາຕໍ່ ໃຊ້ເພື່ອພັດທະນາປະສົມກັບແມ່ພັນທີ່ມີຢູ່ໃນຟາມເນາະ. ແຕ່ວ່າແມ່ທີ່ມີຢູ່ໃນຟາມກໍຍັງບໍ່ພຽງພໍທີ່ວ່າຕາມຈິນຕະນາການທີ່ຂ້ອຍຕ້ອງການ ແມ່ນຍັງບໍ່ພໍເນາະ. ຂ້ອຍຕ້ອງການແບບອື່ນອີກ ອາດຈະເປັນການເພີ່ມສາຍປໍວຸດອີກແມ່ໜຶ່ງກໍເປັນໄປໄດ້ເນາະ ອັນນີ້ກໍຍັງບໍ່ແນ່ ເພາະວ່າຂ້ອຍພັດທະນາ ຂ້ອຍກໍບໍ່ໄດ້ພັດທະນາແບບໄວປານນັ້ນ ຂ້ອຍພັດທະນາເທື່ອນ້ອຍເນາະ ອັບເດດເທື່ອນ້ອຍ ພັດທະນາໄປເທື່ອນ້ອຍ. ຄືສຳລັບສາຍທີ່ເຂົ້າມາ ມັນຈະເປັນສາຍເລືອດເນາະ ທາງພໍ່ຈະເປັນແຣດຟອດເນາະ ຈະເປັນສາຍຂອງປໍວຸດ ແຣດຟອດຈະເປັນສາຍເລືອດຂອງ ແຣດຟອດ ເປັນສາຍເລືອດຂອງສັງວຽນແຕກເຂັ້ມໆເນາະ ມັນຈະມາທາງນີ້ເນາະ. ແລ້ວທາງຝັ່ງແມ່ທີ່ວ່າປະສົມມາທີ່ເປັນຂອງຂ້ອຍທີ່ເອົາມາກໍຄືຈະເປັນແຣດຟອດບວກທາງແມ່ມັນບິກກັບມະຫານະຄອນເສືອດຳສັງວຽນແຕກ ຄືເປັນສາຍເລືອດຍອດຮິດເນາະ ເທົ່າທີ່ຈະຫາມາໄດ້ ແລ້ວກໍຄືຂ້ອຍຫາມາແບບປະມານນີ້ທີ່ຫາມາໄດ້ເພື່ອພັດທະນາໃນຟາມ ກໍຄືໃຊ້ສາຍເລືອດນີ້ເນາະ. ບໍ່ວ່າຈະເປັນບິກກັບທີ່ວ່າເປັນສຸດຍອດຂອງການຈ່າຍລູກ ທີ່ວ່າໂຕຂອງບິກກັບເອງກໍຖືວ່າເຖົ້າແລ້ວ ແທບຈະບໍ່ມີລູກແລ້ວ ກໍຖືວ່າເປັນສາຍເລືອດຫາຍາກຫຼາຍ. ມະຫານະຄອນກະຖືວ່າເສຍໄປແລ້ວເນາະ ສຳລັບສາຍນີ້ເນາະ ມະຫານະຄອນອາລາດິນເນາະ ເສຍໄປແລ້ວ. ເສືອດຳສັງວຽນແຕກກະແມ່ນສາຍເລືອດເກົ່າແກ່ ແຕ່ວ່າເປັນສຸດຍອດສາຍເລືອດ. ໂຕໃດທີ່ເກັ່ງໆ ມັກຈະຕິດສາຍເລືອດເນາະ ຈະລົງທ້າຍດ້ວຍເສືອດຳສັງວຽນແຕກ ຄືເປັນສາຍເລືອດທີ່ເກົ່າແກ່ເນາະ. ຈະມີທາງຝັ່ງຂອງເປັນຈັກກະລິນ ແລ້ວກໍຈະປໍວຸດເນາະ ສອງ ບໍ່ແນ່ໃຈວ່າຈາກທາງໃດແດ່ ແຕ່ວ່າມັນຢູ່ສອງຟາມນີ້ແຫຼະ ເທົ່າທີ່ຈື່ຈຳມາໄດ້ເນາະ ມັນຈະມີຢູ່ປະມານນີ້. ຄືມັນຈະເປັນແບບສາຍເລືອດທີ່ເອົາມາພັດທະນາແລ້ວ ສຳລັບລູກຊາຍແຣດຟອດນະ ທີ່ຂ້ອຍເອົາມາກໍຄືມັນຈະ ຖ້າມັນໄດ້ດັ່ງທີ່ຈິນຕະນາການ ມັນຈະໄດ້ຈຸດເດັ່ນ ຂ້ອຍຕ້ອງການໃຫ້ມັນໜ້າຄາງເນາະ ຕ້ອງການໜ້າຄາງ ຂ້ອຍກໍເລີຍເລືອກມາ ສ່ວນໃຫຍ່ກໍຄືແພຕ້ອງແບບປະມານນີ້ ໜ້າຄາງໄດ້ ໜ້າງອນໄດ້ ແລ້ວກໍເບີແຂ້ງເນາະ ທີ່ວ່າເປັນເບີແຂ້ງປົດອາວຸດເນາະ ເປັນສຸດຍອດເທົ່າທີ່ເຫັນມາເນາະ ເປັນເວີຊັນທີ່ມັນບໍ່ແມ່ນໂຕທີ່ຂອງຂ້ອຍ ແຕ່ວ່າເປັນອີກທາງຟາມເຂົາທີ່ເຫັນມາເນາະ ມັນເບີແຂ້ງມັນສຸດຍອດ ແຂ້ງໄວ ປາກໄວເນາະ ອັນນີ້ຍອມຮັບວ່າຈິກ ກໍຄືເນາະ ໄດ້ເນາະ ປາກຈິກເຂົ້າໄປ ແລ້ວກໍແມ່ນແຂ້ງໃສ່ລະຢ່າງດຽວ ກໍຄືແບບເບີແຂ້ງມັນຟັງສຽງຊັດເຈນນະ ແບບ ໂອ້ ຖືວ່າຄັກ. ອັນນີ້ເປັນໂຕຂອງເຂົາເດ້ ແຕ່ວ່າ ຂ້ອຍກະເບິ່ງແນວທາງ ເບິ່ງອັນນັ້ນ ຄືມັກຫຼາຍແບບນີ້. ແຕ່ວ່າຂອງຂ້ອຍເອງກະແມ່ນຫາກະໄດ້ 4 ເດືອນ ມັນຍັງໃຊ້ງານບໍ່ໄດ້ງ່າຍເນາະ. ເດືອນ 3 ເດືອນໜ້າມັນກະຈະ 5 ເດືອນ ແລ້ວກະຈະໄດ້ຍ້າຍມາຢູ່ໃນຟາມ ກະຈະໄດ້ໄປຢູ່ໃນທີ່ຟາມໃໝ່ເນາະ ທີ່ດົງເຊີງດີກະເປັນໄປໄດ້ ຫຼືບໍ່ກະໄດ້ຢູ່ເຮືອນນີ້ແຫຼະ. ມັນຂຶ້ນກັບວ່າມັນຈະໄດ້ຢູ່ບ່ອນໃດ ຍັງບໍ່ແນ່ນອນເນາະ. ຟາມກະຖືວ່າເລີ່ມສ້າງເລີ່ມຫຍັງມາກະພໍມີບາງໂຕ ພໍມີອັນນັ້ນ ແຕ່ຍັງບໍ່ຫຼາຍ. ແຕ່ວ່າສາຍເລືອດທີ່ວ່າຈະພັດທະນາແບບຊັດເຈນແທ້ໆ ກະຈະເປັນແຣດຟອດເນາະ ສາຍເລືອດນີ້ນະ ທີ່ວ່ານຳລູກມາເພື່ອພັດທະນາຕໍ່. ອັນນີ້ກະຖືວ່າຕ້ອງມາຕິດຕາມເບິ່ງວ່າມັນຈະເປັນຈັ່ງໃດເນາະ ສຳລັບສາຍເລືອດນີ້. ກະຖືວ່າເນາະ ເປັນສາຍເລືອດທີ່ໝັ້ນໃຈຫຼາຍທີ່ຈະເອົາມາໃຊ້ພັດທະນາຕໍ່ ເພາະວ່າຕ້ອງການແນວທາງທີ່ມັນອອກມາຢູ່ປະມານແບບນີ້ເນາະ. ກະອາດຈະບໍ່ໄດ້ນຳແບບສາຍເລືອດທີ່ວ່າຍອດຮິດຕ່າງໆ ເພາະວ່າໄກ່ທຸກມື້ນີ້ຖ້າຈະເອົາແບບພວກອັນໂຊນ M ເບາະ ພວກລະດັບນັ້ນ ມັນມີທຸກອາທິດເນາະ ມັນຕາມບໍ່ໄຫວ ຂ້ອຍກະຕາມບໍ່ໄຫວ. ມັນກະມີເກັ່ງມາ ມີຍອດ ມີລະດັບຍອດມາທຸກອາທິດ ຍອດໄກ່ທຸກອາທິດ ກະຕາມບໍ່ໄຫວ. ສິ່ງທີ່ເຮັດໄດ້ກະຄືເລືອກສາຍພັນ ເລືອກສາຍເລືອດທີ່ວ່າມັນຈ່າຍລູກຈ່າຍຫຼານ ມີຜົນງານ ເພາະວ່າຂ້ອຍນຳສັດລູກມາ ຂ້ອຍຕ້ອງການໂຕທີ່ມັນສາມາດຈ່າຍຫຼານແລ້ວມັນເກັ່ງໄດ້. ສິ່ງທີ່ເຫັນກະຄື ຂ້ອຍເຫັນແຣດຟອດເນາະ ມັນຈ່າຍລູກໄປ ແລ້ວລູກມັນໃຫຍ່ມາຈ່າຍຫຼານ ຫຼານຂອງແຣດຟອດກະຄືໂຕເປົາບຸນຈິ້ນຂອງໜຸ່ມລົງໝີ່ເນາະ ເປັນສາຍເລືອດແຣດຟອດ ທີ່ວ່າປະສົມ ມັນຈະປະສົມແບບສາຍຄ້າຍໆກັນ ອອກມາມັນຈະສາຍເລືອດຖືວ່າສຸດຍອດ ອອກມາແບບປະມານນີ້. ຂ້ອຍກະຄິດວ່າເນາະ ຖ້າເອົາສາຍເລືອດນີ້ມາປະສົມ ກະຈະໄດ້ໂຕມາດຕະຖານຫຼາຍໆໂຕ. ແຕ່ວ່າຖ້າຈະເອົາເປັນຍອດໄກ່ ມັນກະແລ້ວແຕ່ດວງເນາະ. ອັນນີ້ຂ້ອຍກະບໍ່ຮູ້ຄືກັນວ່າຂ້ອຍຈະມີມື້ນັ້ນຫຼືບໍ່ ທີ່ວ່າອາດຈະມີຍອດໄກ່ຂຶ້ນມາຢູ່ໃນຟາມຂອງໂຕເອງ ອາດຈະເປັນທີ່ຮູ້ຈັກ ອາດຈະມີຄົນມາສຳພາດມາຫຍັງ ກະຢາກໃຫ້ມັນມີຢູ່ຫັ້ນແຫຼະ ແຕ່ວ່າມັນກະບໍ່ແນ່ນອນເນາະ. ແຕ່ວ່າຖ້າໄດ້ແບບມາດຕະຖານ ໂຕທີ່ປົກກະຕິມາດຕະຖານສາມາດໃຊ້ງານໄດ້ຢູ່ປະມານນີ້ ກະອາດຈະພໍໃຈແລ້ວເນາະ ສຳລັບສາຍເລືອດທີ່ແບບຕ່າງໆ ທີ່ວ່າເອົາມາພັດທະນາ. ເພາະວ່າສ່ວນໃຫຍ່ກະຄືຂ້ອຍຕ້ອງການພັດທະນາເພື່ອສ້າງຊື່ເນາະ ຢ່າງໜ້ອຍນະ ເຮົາກະບໍ່ໄດ້ເອົາຫຍັງຫຼາຍ ຕ້ອງການສ້າງຊື່ສຽງ ຝາກຊື່ໄວ້ເນາະ. ຢ່າງອື່ນກະຄື ຖ້າມັນໄດ້ລາຍຮັບ ໄດ້ແມ່ນຫຍັງຕ່າງໆເຂົ້າມາ ກະຖືວ່າຈະເປັນແບບກຳໄລ ກະຖືວ່າເປັນລາງວັນຊີວິດ ກະປະມານນີ້ເນາະ.